ສະບາຍດີ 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 ສາວແພງ ສະບາຍດີ ສາວແພງ ສາວແມ່ຮ້າງມະຫາສະເໜ່ ທຸກຄົນເອີຍ ມື້ນີ້ໄດ້ມາຫຼິ້ນນຳເພິ່ນ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າກັບແກງເຫັດ ແກງເຫັດ ຕຳບັກຖົ່ວ ຄົວຈະຫຼໍ່. ອໍ ເຫັດຫຍັງ? ເຫັດບົດ ເຫັດບົດ. ໂດຍ ເຫັດກະດ້າງແຫ້ງຫັ້ນບໍ? ແມ່ນ. ໂອ້ຍ ບໍ່ໄດ້ແຫ້ງຕິ? ບໍ່ໄດ້ແຫ້ງເນາະ ບັນຫາກໍອອກເນາະ. ຄັນທຳປາແລ້ວເຂົາເອີ້ນວ່າເຫັດກະດ້າງ. ໂດຍ. ໄດ້ດຽວນີ້ຜູ້ບ່າວຜູ້ແພວຫາ ເປັນຈັ່ງໃດ? ຍັງບໍ່ມີ ຍັງບໍ່ມີ. ອັນນັ້ນໂສດແຕ່ດົນລະ ເປີດໃຈໂສດແຕ່ດົນລະ ຍັງບໍ່ມີຢູ່. ໂສດດົນແລ້ວບໍ່? ຫາກໍເປີດໃໝ່ໆນີ້ຫວາ. ແມ່ນ ກະໄດ້ຫຼາຍມື້ແລ້ວເດ້ນີ້ ຫາຍັງບໍ່ມີຜູ້ໃດອັນນັ້ນມາແມ່ນບໍ່? ທິດໜຶ່ງສອງທິດພຸ້ນແຫຼະ. ມີເດ້ ຜູ້ບ່າວຄອມເມັນມາຫຼາຍຢູ່ນະ. ແຕ່ວ່າຜູ້ບ່າວກໍຄອມເມັນມາຢູ່ຫັ້ນ ແຕ່ວ່າຈັກເພິ່ນຊິຈິງ ຂໍເບີສາວແພງ. ອໍ ຂໍເບີເລີຍ. ແມ່ນ. ຜູ້ບ່າວລາວບໍ່ ຫຼືຜູ້ບ່າວທາງໄທ? ໄທແດ່ ລາວແດ່. ອໍ ອິນເດຍນຳ. ອິນເດຍກໍມີໄດ໋. ອິນເດຍ ອິນເດຍກໍມີ. ເຈົ້າກໍມັກໄດ໋ອິນເດຍນີ້. ບໍ່ ອັນເປັນແຂກຂາຍມຸ້ງນີ້ໄດ໋ ບໍ່ມັກບໍ່? ຄືວ່າງາມກວ່າເກົ່າແທ້ມື້ນີ້ນະ. ສ່ຳເກົ່າ ສ່ຳເກົ່າບໍ? ບໍ່ ມື້ນີ້ໜ້າລາວຄືແບບ ຄືຄົນຫາກະຕື່ນນອນບວມໆ. ເປັນຈັ່ງໃດ? ຫຼືຫາກະຕື່ນນອນບໍ? ອ້ວນຂຶ້ນ ອ້ວນຂຶ້ນ. ຫຼືວ່າຜູ້ບ່າວອັນນັ້ນບໍ? ຕັ້ງແຕ່ຜູ້ບ່າວມາດຸນີ້ອ້ວນຂຶ້ນ. ບໍ່ ແຕ່ຫາກະຕື່ນນອນ ບໍ່ຄ່ອຍແນມເບິ່ງ ຄືຈັ່ງວ່າສົດໃສຄັກແທ້. ເອີ ແມ່ນ ແມ່ນ ແມ່ນ. ແປກ ຕື່ນຕັ້ງແຕ່ເຊົ້າ ຈະວ່າຂ້ອຍຕື່ນນອນ. ຕື່ນມາຂ້ອຍກໍໄປຂຸດຈະນອນຕັ້ງແຕ່ເຊົ້ານະພວກ. ເປັນຈັ່ງໃດຂຸດແຕ່ເຊົ້ານະ ມີຜູ້ບອກໃຫ້ໄປຂຸດຫຼືວ່າ? ຂຸດຄົວເອງນະ ຂຸດຄົວກິນເອງ. ຂຸດແຕ່ເຊົ້າ. ຢ້ານວ່າຜູ້ບ່າວທາງໄທໂທມາວ່າ ຂຸດແມ່ຈິຫຼໍ່ເພື່ອຂ້ອຍແດ່ ຢ່າງນັ້ນນີ້. ບໍ່ ບໍ່ມີດອກ. ໄປຜູ້ດຽວບໍ່? ແມ່ນ. ບໍ່ຢາກໄດ້ຄົນໄປອັນຂຸດຊ່ອຍບໍ່ ຫຼືວ່າຈັ່ງໃດ? ຢາກໄດ້ຢູ່. ຢາກໄດ້ຢູ່. ບໍ່ມີດອກ ບໍ່ມີຂຸດຊ່ອຍ. ນີ້ໃຫ້ຜູ້ນີ້ໄປຂຸດຊ່ອຍ ແລ້ວມາຂຸດໜູ. ອັນນີ້ນະ ເປັນຫຍັງກໍເພິ່ນມັກຂຸດໜູບໍ່? ເອີ ມື້ນີ້ມັກຂຸດໜູ. ເອີ ມັກຂຸດໜູ. ກໍແລ້ວແຕ່ສາວແພງເນາະ. ໜູບ້ານຂ້ອຍບໍ່ມີດອກ ໜູບ້ານຂ້ອຍມັນດັບແລ້ວ. ອາຈານເພິ່ນຖາມ ນ້ອງເພິ່ນຖາມວ່າແນວໃດກໍຖາມອາຈານ. ເອົາ ໄປເລື້ອຍ. ຖາມເບິ່ງ. ເອົາ ອາຈານ ເອົາກ່ອນອາຈານ. ໂອ້ ໄປຂຸດຈິຫຼໍ່ຕິເຊົ້ານີ້? ແມ່ນ. ໄດ້ຫຼາຍຢູ່ບໍ່? ໄດ້ຫຼາຍຢູ່. ໂອ້ ໄປຂຸດກັບຜູ້ບ່າວບໍ່? ຂຸດຜູ້ດຽວ. ໂອ້ ໄດ້ຄອງໜຶ່ງ ໄດ້ຂົ້ວກິນເອງນຳ. ໂອ້ ສະແດງວ່າຍັງຫຼາຍເນາະ ຈິຫຼໍ່ແຖວນີ້. ຕັ້ງວ່າກ່ຽວເຂົ້າກ່ຽວນ້ຳນີ້ຊິແລ້ວແລ້ວບໍ່? ໃກ້ຊິແລ້ວແລ້ວນະ. ໂອ້ ຍັງເຫຼືອແຕ່ເຂົ້າເຈົ້າຫັ້ນແຫຼະ. ບໍ່ ກ່ຽວເຂົ້ານີ້ໄດ້ຢູ່ບໍ່ ກົບຂຽດບໍ່? ບໍ່. ມັນລົງຫ້ວຍ ມັນບໍ່ມີນ້ຳເນາະ ມັນແຫ້ງເນາະ. ກໍມີ ກໍເຫັນຢູ່ມັນເຕັ້ນນະ ແຕ່ວ່າຄຸບບໍ່ໄດ້ມັນດອກ. ມັນກໍເຫັນເນາະ. ຕັ້ງແຕ່ມາຢູ່ແຖວນີ້ ຫາກໍມາເຫັນແຖວນີ້ຄັ້ງແລກ. ເຈົ້າກໍບໍ່ໄປ ບໍ່ຫາກໍມາເຫັນ. ເອີ ບໍ່ເຄີຍໄປອີ່ຫຼີເດ້ແຖວນີ້ເດ້. ແມ່ນ. ໄປກໍໄປແຕ່ຝັ່ງພຸ້ນ. ແຕ່ວ່ານາລາວນີ້ກໍບັນຍາກາດດີເນາະ. ແມ່ນ. ໂອ້ ແຕ່ລະມື້ກໍອອກມາຫຼິ້ນຢູ່ນາ. ເອີ ແບບທຳມະຊາດທີ່ສວຍງາມຫັ້ນນະ. ແລ້ວແມ່ແລງມານອນເຮືອນບໍ່ ນອນບ້ານເຈົ້າ? ນອນບ້ານ. ນອນຢູ່ເຮືອນ. ນອນຢູ່ເຮືອນຊັ້ນແຫຼະ. ຍັງມານອນນາ? ບໍ່. ບໍ່. ມີແຕ່ລູກເຮົາກັບແມ່ກັບພໍ່ນອນນາ. ນອນໃຜ ນອນຢູ່ເຮືອນ? ນອນກັບໃຜ? ນອນກັບເອື້ອຍ ແລ້ວກະກັບນ້ອງ ກໍນອນເຮືອນຄົນ ເພາະວ່າເຮືອນສອງຫຼັງເດ້. ນ້ອງສອງຄົນ ແລ້ວກໍນອນເຮືອນຫຼັງຕ່າງຫາກ ເຮົາກໍນອນກັບເອື້ອຍເຮົາ. ເຮືອນເຈົ້າກໍຜູ້ດຽວ ເຮືອນຈັງຫຼັງ ຫຼັງສີຂາວເດ້ເຮືອນເຮົາ ຫຼັງຜາກະຕາດສີຂາວ. ນອນຜູ້ດຽວເຈົ້າ? ນອນກັບເອື້ອຍ ຜົວລາວໄປຫາເງິນຢູ່ວຽງ. ໃສເອື້ອຍເຈົ້າມື້ນີ້ບໍ່ເຫັນ? ລາວຢູ່ເຮືອນນະ. ລູກລາວອອກມານາ ບໍ່ເຫັນຜູ້ນ້ອຍ ລູກເອື້ອຍເດ້ ຜູ້ນ້ອຍໆເດ້. ໂອ້ ສະແດງວ່າແຕ່ເປີດໂສດມານີ້ຍັງບໍ່ມີຄົນໃດທັກເຂົ້າມາເນາະ. ແມ່ນ. ໂອ້ຍ ຂະໜາດຄົນງາມຊ່ຳນີ້ແລ້ວນີ້ຍັງບໍ່ມີ ທຸກຄົນເບິ່ງດູນີ້. ຍ້ອນວ່າບໍ່ງາມແລ້ວຈັ່ງບໍ່ມີ. ເຂົາບໍ່ມີເພຈ ເຂົາຈະທັກມາຈັ່ງໃດ? ນີ້ ຍ້ອນວ່າບໍ່ງາມກໍເລີຍບໍ່ມີເດ້. ເອີ ຊັ້ນບໍ່ງາມບໍ? ແມ່ນ. ບໍ່. ເອົ້າ ບໍ່ມີເຟສມີລາຍບໍ ສາວແພງ? ກໍຫຼິ້ນແຕ່ເຟສຊື່ໆ. ອໍ ເລື່ອງເບີມີຢູ່ ແຕ່ວ່າລາຍບໍ່ໄດ້ຫຼິ້ນ. ເວລາກໍຂໍເບີນະ. ບໍ່ ລາວຫາກໍເປີດໂສດນີ້ຫັ້ນນະ. ດົນເຕີບ ປະມານ 5 6 7 ປີ ກໍອີກບໍ່ນານ ແຕ່ວ່າ FC ກໍຄອມເມັນມາຢູ່. ເຂົາຢາກໄດ້ເບີ ສ່ວນຫຼາຍຫັ້ນນະ ເພາະວ່າ ເບີເຟສກັບເບີລາຍ. ສ່ວນຫຼາຍກໍຕ່າງ ລາຍບໍ່ຫຼິ້ນ. ສ່ວນຫຼາຍກໍຕ່າງແດນ ຄືເພິ່ນເວົ້ານີ້ ບ່ອນໄກໆຫັ້ນນະ ຕ່າງປະເທດຮະ ແຕ່ວ່າເພິ່ນຄືຊິເອົາບໍ່ໄດ້ເດ້ ບ່ອນໄກຫັ້ນນະ. ເອີ ບ່ອນໄກກໍເປັນ FC ນະ ທາງຝັ່ງໃຕ້ທາງນັ້ນ. ຂະໜາດຜູ້ບ່າວໄທມາຈີບເພິ່ນ ແມ່ນແຫຼະ ເພິ່ນຍັງບໍ່ໄປຫາຢູ່. ແມ່ນ ເອີ ແຕ່ວ່າຕອນນີ້ຄັນທາງຜູ້ບ່າວລາວຫັ້ນນະ ຖືວ່າມີສິດຫຼາຍ ເວົ້າຊັ້ນແຫຼະ. ແຕ່ເພິ່ນວ່າອາຍຸຕ່ຳກວ່າກໍບໍ່ເອົາອີກວ່າ ຢາກໄດ້ແບບ 30 ຂຶ້ນໄປຫັ້ນນະ. ຖ້າວ່າເອົາຜົວນີ້ຈະເອົາອາຍຸເທົ່າໃດເນາະ? 30 30 40 50 ກໍວ່າ 27 28 ແລ້ວບໍ່ເອົາ. ເພາະວ່າ ເອົາແບບອາຍຸເຄິ່ງເນາະ ປະມານເຄິ່ງອັນນັ້ນເນາະ. ແມ່ນ ອາຍຸນ້ອຍຫຼາຍກໍບໍ່ເອົາເນາະ. ອາຍຸ 27 28 ເຮົາກໍບໍ່ເອົາ ເພາະວ່າເຮົາຢາກບໍ່ເປັນເຮືອນເປັນຊານຫັ້ນນະ ເພາະວ່າຜົວເກົ່າເຮົາກໍປະມານ 28 ແລ້ວກໍໄດ້ປະກັນ. ບໍ່ ຈັກວ່າເລືອກ ດຽວນີ້ຍັງບໍ່ມີນີ້. ຮະ ບໍ່ແມ່ນບໍ່? ບໍ່ໄດ້ເລືອກດອກ. ຢ້ານວ່າເລືອກຫັ້ນນະ ເຮົາເລືອກແບບວ່າ ໂອ້ຍ ເອົາຈົນຖືກໃຈພຸ້ນຫັ້ນນະ. ເອີ ບໍ່ຫຼໍ່ກໍບໍ່ໄດ້ ເວົ້າຊັ້ນຫັ້ນນະ. ບໍ່ຫຼໍ່ກໍມັນບໍ່ສຳຄັນດອກ. ບໍ່ຫຼໍ່ກໍບໍ່ສຳຄັນບໍ່? ກໍວ່າແຕ່ເຮົາລ້ຽງເຮົາກຸມ ເຮົາເບິ່ງ ກຸມເອົານັ້ນ ເບິ່ງເຮົາໄດ້ບໍ່ ຈັ່ງນັ້ນຫັ້ນນະ. ໂອ້ ຢ້ານເຂົາວ່າຊິເອົາໂລດ ກໍຢ້ານເຂົາບໍ່ຮັກແພງລູກເຮົາເດ້. ເຮົາກໍຕ້ອງເບິ່ງແດ່ເດ້. ຄັນສົມມຸດດຳຄືເຂົາວ່າຫຍັງ ກໍຄືທ້າວກຳກາດຳ ກໍຊິເອົາບໍ່? ຮະ? ດຳກໍດຳດີເນາະ. ດຳກໍດຳດີ. ເອົ້າ ດຳສີໄປຕົກມາເດີ. ຂາວສົກກະປົກຄືເຂົາຢ່າວ່າມາເລີຍເນາະ. ເອີ ຢ້ານວ່າຮອດພາດຄືທ້າວກຳກາດຳ ຄືເຂົາເວົ້າອ່ອນນະ ມາໃສ່ຫັ້ນ. ເອີ ໂຍ ຄັນວ່າບໍ່ຕິກໍມີແຫຼະຊ່ຳນັ້ນເນາະ ເຂົາກໍມາແລ້ວ. ມັນກໍບໍ່ມີຊ່ຳນັ້ນດອກ. ເອີ ມີ ຢ່າເວົ້າເນາະ. ມີຢູ່ ແຕ່ວ່າ ເອີ ມັນເວົ້າບໍ່ໄດ້ເດ້ເນາະ. ຄົນຂີ້ຮ້າຍໄປຫາມັກຄົນງາມທຸກຄົນເອີຍ. ຄົນງາມແບບນີ້ໃຫ້ເຂົາມັກແຫຼະແບບນີ້ ແຕ່ເຂົາບໍ່ກ້າຈີບ. ເຈົ້າຂອງບໍ່ງາມແລ້ວຈັ່ງບໍ່ມີຜູ້ບ່າວ ຜູ້ບ່າວນຳໝໍນະ. ສະແດງວ່າ ງາມຫາຄູ່ຍາກ ເຂົາເລືອກ. ໂອ້ ບໍ່ແມ່ນເລືອກບໍ່ສາວແພງ? ເລືອກຍາກເນາະ. ເລືອກແດ່ຈັກໜ້ອຍ. ຢ້ານວ່າເນາະ ກໍເລືອກແດ່ຈັກໜ້ອຍແຫຼະເນາະ. ຫາຄົນກໍຈະເອົາ ກໍເບິ່ງເຂົາກ່ອນແລ້ວວ່າເຂົາຊິຮັກແພງລູກເຮົາບໍ່ເນາະ. ເຂົາຊິຈິງໃຈກັບເຮົາ ເຂົາຊິຈິງໃຈຫຼືບໍ່ຈິງໃຈ. ຢ້ານເຂົາເຂົ້າມາແລ້ວເຂົາຕົວະວ່າ ມື້ນັ້ນໄປເທື່ອວ່າໂສດ ບໍ່ມີລູກບໍ່ມີເມຍ ຢ້ານ ຢ້ານຖືກຜົວເຂົານະບັດນີ້. ແມ່ນ ຖືກຜົວເຂົາ ພໍດີໄດ້ເມຍເຂົາຫຼາຍພັນເດີ. ຕ້ອງເບິ່ງຄັກແນ່ເນາະ. ແມ່ນ ບໍ່ແມ່ນຊິລົມໄປຕິ ໂອ້ຍ ເວົ້າແລ້ວສືບປະຫວັດຄັກແນ່ວ່າຊັ້ນຊະ. ແມ່ນ ຕ້ອງວ່າ ເອີ ເຂົາເປັນຄົນລາວ ກໍປະຫວັດເອົາ ແມ່ນ ເຂົາມາແມ່ນເຂົາຕົວະວ່າ ເອີ ຂ້ອຍບໍ່ມີລູກບໍ່ມີເມຍເດ້ ຂ້ອຍໂສດ ມັນກໍບໍ່ແມ່ນວ່າຊິເຊື່ອໃຈເຂົາໂລດເນາະ. ເຮົາກໍຕ້ອງເບິ່ງສະຖານະການເຂົາວ່າ ເຄີຍພໍ້ມາຢູ່. ຕ້ອງເອົາແບບວ່າແນ່ໃຈເນາະ. ແມ່ນ ເອີ ໂອ້ ຖືວ່າຊ່ຳນີ້ຖືວ່າເຮົາເຊື່ອໃຈ ເວົ້າວ່າຊັ້ນແຫຼະ ຕ້ອງຄຸຍກັນກ່ອນ. ແມ່ນ ເອີ ແບບ ຕ້ອງມາຄຸຍກັນກ່ອນວ່າ ເຂົາບໍ່ມີແທ້ບໍ່ ຫຼືວ່າມີຈັ່ງໃດນະ. ເອີ ແບບວ່າຕົກລົງກັນໄດ້ແລ້ວຖືວ່າໂອເຄເນາະ. ແມ່ນ ເອີ ມັນໄປເຫັນກັນແລ້ວເອົາກັນໂລດວ່າຊັ້ນ. ເອົາ ສົມມຸດຢູ່ຄົນລະບ້ານເລີຍ ໄດ້ເຮົາຊິຮູ້ ກໍລົມກັນກ່ອນແລ້ວຈະໄດ້ ກໍຄຸຍກັນໄປກ່ອນແລ້ວຈະ ໂອ້ຍ ແບບນີ້ ໄປກ່ອນເນາະ ໂອ້ຍ ແບບນີ້ເຮັດແລ້ວເອົາໂລດເນາະ. ເວົ້າຄືເຂົາເວົ້າ ເຫັນໝວກລະຊຸບ ເຫັນກຸບລະໃສ່ເນາະ. ເອີ ເກັບມາໃສ່ໂລດ. ບໍ່ແມ່ນແນວນັ້ນເນາະ. ແມ່ນແນວວ່າດອກ ວ່າມັນຈັກເຂົາມີລູກ ຈັກເຂົາມີເມຍຢູ່ບໍ່ເນາະ. ແມ່ນວ່າລົມກັນມື້ໜຶ່ງສອງມື້ໄດ້ເອົາກັນບໍ່ແລ້ວຈັ່ງຊັ້ນນະ. ເອີ ບໍ່ເອົານະ ດີພໍ້ຜົວເຂົາ. ພໍ້ຜົວເຂົາກໍເອົາເລີຍ. ບໍ່ ບໍ່ເອົາໄດ້ຊິໃສ່. ອັນນີ້ຜູ້ຂຸດຈີ່ລໍນັ້ນຄືຊິດຸຫຼາຍເນາະ ບໍ່ເອົາບໍ່ຜູ້ນີ້ນະ. ຂາຍຕົວ ຂາຍຕົວ. ຜູ້ບ່າວຂຸດຈີ່ລໍບໍ່? ຫາເມຍຫາຫຍັງແດ່ບໍ່? ເອີ ຜູ້ບ່າວຂຸດຈີ່ລໍບໍ່? ເອີຍ ເອີ ເຮົາເປັນຢູທູບເບີ. ເອີ ສະແດງວ່າກໍຢາກໄດ້ຢູ່ ຫາກແຕ່ວ່າບໍ່ມີເນາະ ຍັງບໍ່ມີຕອນນີ້ຫາ. ແມ່ນ ໂອ້ ສະແດງວ່າຢ້ານວ່າເພິ່ນທັກມາ ເພິ່ນຍັງ ກໍຍັງບໍ່ເຫັນເນາະທຸກຄົນ. ມີດອກ. ໂອ້ ສົງໄສຊິນອນໜາວແຫຼະເນາະ ຕອນນີ້ກໍເລີ່ມໜາວແລ້ວ. ຫາກເພິ່ນຍັງບໍ່ໜາວໄດ້ກາງເວັນວ່າຊີ້ໃດ ຍັງໃສ່ເສື້ອແຂນສັ້ນຢູ່ນີ້ ເບິ່ງ. ມື້ນີ້ມັນອ້າວ ມັນອ້າວບໍ່ມື້ນີ້ຫາ? ຝົນຕົກຢູ່ ແຕ່ວ່າຮູ້ສຶກວ່າຮ້ອນນະ ອ້າວ. ຫາກແຕ່ວ່າຝົນ ມື້ວານນີ້ຫັ້ນໜາວ. ແມ່ນ ຫາກແຕ່ວ່າຝົນຕົກ. ອັນແຕ່ເກົ່າມັນໄປຕັດອ້ອຍ ໄປປູກອ້ອຍບໍ່? ໄປຕັດອ້ອຍ. ຕັດອ້ອຍຫຼືບໍ່ດຽວນີ້? ສອງມື້ ເມື່ອວານ ມື້ຊືນນີ້ກັບເມື່ອວານນີ້ໄປ. ໄດ້ມື້ເທົ່າໃດນະ? ມື້ຊື່ນັ້ນໄດ້ 200 ປາຍ ກໍເປັນເງິນກໍໄດ້ 300,000 ປາຍ ມື້ວານໄດ້ 250,000. ເພິ່ນໃຫ້ແນວໃດ? ເພິ່ນໃຫ້ເປັນມັດ ມັດໜຶ່ງ 1,500 ເພິ່ນວ່າ. ແລະມື້ນີ້ 1,500 ມັດໜຶ່ງ. ເປັນຈັ່ງໃດຈັ່ງວ່າບໍ່ໄດ້ໄປມື້ນີ້? ມື້ນີ້ ຮະ? ຢຸດເອງມື້ນີ້. ມື້ນີ້ອັນໃດ? ຢຸດກ່ຽວເຂົ້າມື້ນີ້. ໂອ້ ບໍ່ມີໃຜກ່ຽວເຂົ້າ ກໍເລີຍຢູ່ກ່ຽວເຂົ້າຊະ. ອໍ ເພິ່ນບອກມື້ວັນພຸດພຸ້ນເດ້ ເຂົາຊິມາເອົາໃໝ່. ໂອ້ ສະແດງວ່າວັນພຸດແລ້ວເຂົາມາເອົາບໍ? ແມ່ນ. ເຮົາຢຸດເອງເຮົາດອກຕອນນີ້ນະ ບອກເຂົາບອກວ່າ ເຂົາໄປບໍ່ ມັນໄປຄົນບໍ່ຫຼາຍນະ ຄົນເຈັດແປດຄົນຢູ່ດ້ວຍກັນ. ເອົາຕັດອ້ອຍປູກ ບໍ ເອົາບໍ່ຫຼາຍ. ຄືວ່າຂ້ອຍເຫັນຢູ່ກີ້ນີ້ ຜູ້ບ່າວຫັ້ນປລິບປະລໍປລິບປະລໍຢູ່ສວນອ້ອຍແຖວນະ. ຈັກ ບໍ່ມີບໍ? ຫາຄົນຈິຫຼໍ່ແດ່ ຜູ້ບ່າວຄົນຈິຫຼໍ່. ບໍ່ແມ່ນອັນສາວແພງລາວໄປເຊື່ອງໄວ້ບໍ? ບໍ່ຈັກລະ ໄປເຊື່ອງໄວ້ນຳປ້າອ້ອຍແຫຼະ ໄປເຊື່ອງ ເຊື່ອງໄວ້ນຳປ້າອ້ອຍແລ້ວໄປ. ເຊື່ອງໄວ້ນຳປ້າອ້ອຍຫັ້ນແຫຼະ. ຢ່າເລືອກເດີ ໜາວເດີ ຍາມນີ້ຍາມໜາວເລີຍເດີນ້ອງເອີຍ. ບໍ່ໄດ້ເລືອກນະ ຄັນມີຜູ້ມັກກໍບໍ່ມີ ມີຜູ້ຮັກກໍເອົາເນາະ ຄັນມັນ ປັນຫາມັນບໍ່ມີ ມັນຍາກຕົວບໍ່ມີນະ ເລືອກຫຍັງບໍ່? ແຮງໜາວນີ້ເນາະ. ໂອ້ ທາງເວົ້ານີ້ ເລືອກຫຍັງ? ຄົນບາງຄົນຄືກັນ ຊິເລືອກຫຍັງ? ຊິຫຼາຍກວ່າຄົນຕົວະ. ມັກບໍ່ຄົນຂຸດຈິຫຼໍ່ເກັ່ງ? ແຮງມັກ ແຮງມັກ. ກ່ຽວເຂົ້າເກັ່ງເດ້ຊະ? ກ່ຽວເຂົ້າເກັ່ງກໍມັກ ມັກເນາະ. ມັກເບິດ. ນອນເວັນເດ້ຊະ? ເພີ່ມອີກບັດນີ້ ນອນເວັນແລ້ວບໍ່ມັກ. ນອນກາງຄືນ. ເອົ້າ ກໍນອນເວັນແລ້ວຊິກິນຫຍັງຈະບອກ? ນອນກາງຄືນ ກໍວ່າມີລູກມີເຕົ້າແລ້ວເຂົາຊິກິນໄປຫຍັງ ກໍນອນເວັນເປັນມື້ແລ້ວບໍ່? ນອນກາງຄືນມັກບັດນີ້. ນອນເວັນກໍບໍ່ມັກເດ້ເນາະ. ເມື່ອເພິ່ນເຮັດວຽກເຮັດງານ ໂຕໄປຊິນອນເບິ່ງເຂົາເຮັດວຽກຫັ້ນບໍ່? ເຕັມທີ່ເລີຍເນາະ. ບໍ່ ສາວແພງ ລະຫວ່າງເຊົ້າສອງແລງສາມ ກັບເຊົ້າສີ່ແລງສີ່ ເຈົ້າມັກໂຕໃດຫຼາຍກວ່າກັນ? ເຈົ້າຈັກຖາມ ຄົນຕອບບໍ່ໄດ້ແນວນີ້. ຍັງຕັດສິນໃຈບໍ່ໄດ້ບໍ່ ສາວແພງ? ຕອບບໍ່ໄດ້. ເຊົ້າສອງແລງສາມ ກັບເຊົ້າສີ່ແລງສີ່ ບໍ່ຈັກໄດ້ຕອບ. ອ້າວ ຢາກໄດ້ຕອບ ຜູ້ບ່າວມາແລ້ວ ຜູ້ບ່າວຖາມເດ້ ຄາຕົວນີ້ ຕອບບໍ່ໄດ້ ຄາ ກໍຄືຄວາມຂະຫຍັນຂັນແຂງນີ້ແຫຼະ. ຄາ ບໍ່ຈັກແນວຊິເວົ້າເລີຍ ຈັກແນວຊິຕອບ ຈະໄປເວົ້າວ່າເຈົ້າ ຄັນດຸເຮັດວຽກໃຜແດ່ເນາະ. ເຊົ້າສອງແລງສາມ ນີ້ມັນດຸເຈົ້າເລີຍ ເອົ້າ ມັນກໍໄປເຮັດວຽກເຮັດງານນີ້ແຫຼະ. ເຮັດວຽກບໍ່ ເຊົ້າສອງແລງສອງ ເຮັດວຽກບໍ່ນະ? ເຮັດວຽກ ເຊົ້າສອງແລງສອງ. ໂອ້ ສະແດງວ່າຄວາມດຸເນາະນະ. ເຊົ້າສອງແລງສາມ ກັບເຊົ້າສີ່ແລງສີ່ ຖືວ່າເຮັດຕະຫຼອດແມ່ນບໍ່? ເຮັດຕະຫຼອດ 24 ຊົ່ວໂມງນະ. ດຸເຮັດວຽກໄກເນາະ ດຸແລ້ວນະ. ກໍດຸເຮັດວຽກເຮັດງານນີ້ລະ. ດຸເຮັດວຽກກໍດີຕົວະເນາະ ຈະດຸຄົນດຽວ. ອັນນີ້ເປັນການເວົ້າຫຍອກເພິ່ນທຸກຄົນເອີຍ ໃຫ້ເພິ່ນເກີດອາລົມດີວ່າຊັ້ນຊະ ບໍ່ໃຫ້ຄຽດວ່າຊັ້ນຊະ ໃຫ້ທ່ານຜູ້ຊົມທີ່ວ່າມາຮັບຊົມຄລິບ. ບໍ່ໄດ້ຄຽດເດີ. ຫົວໜ້າແດງມາໄດ້ ມີແຕ່ຫົວມີແຕ່ຍິ້ມເດ້ສາວແພງນະ ຄົນອາລົມດີ. ແມ່ນແຫຼະ ລາວຄົນອາລົມດີ ລາວຄົນອາລົມດີທຸກຄົນ. ແມ່ນແຫຼະ ແມ່ນເດີ ອາລົມດີ ຂ້ອຍເປັນແນວນີ້ເນາະ ຂ້ອຍມັກຫົວ. ເພາະວ່າ ລາວຄົນອາລົມດີ ບາງຄັ້ງກໍອາລົມລາວ ລາວກໍເສຍອີກ. ແມ່ນ ອາລົມລາວຮ້າຍລາວກໍເສຍອີກວ່າຕິ. ແມ່ນ. ສຽມເຂົ້າຄັກ. ຈຸບ ເພິ່ນວ່າສຽມເຂົ້າ ບ່າວພອນໄປຂຸດບໍ່ໄດ້ຫ້າໂຕ. ມັນຍັງນີ້ ເດ້ ນີ້ໄດ້ຫ້າໂຕແລ້ວ ໄດ້ນີ້ຫົກໂຕແລ້ວ ໄດ້ຫົກໂຕ. ຊາຍກິນອີ່ມຢູ່ບໍ່ ໄດ້ຫົກໂຕ. ຈັ່ງວ່າຊິຂຸດໃຫ້ລູກຊາຍນີ້. ພໍ່ບໍ່ຕ້ອງກິນເດີພໍ່. ບໍ່ ເຮັດແນວໃດກໍດຽວນີ້ຍັງອັນນັ້ນຢູ່ນະ ຍັງບໍ່ໄດ້ເລີຍບໍ່ ຄົນທີ່ວ່າອັນນັ້ນນະ ຍັງບໍ່ໄດ້ຄູ່ເລີຍ. ຊ່ວງນີ້ໜາວແລ້ວນະ ຊ່ວງໃຊ້ເລືອກ ໜາວແລ້ວ ຊ່ວງນີ້ ຈັ່ງບໍ່ໄດ້ວ່າ. ບໍ່ ສາວແພງ ຮະ ດຽວນີ້ຫັ້ນມີແລ້ວບໍ່ ອັນທີ່ວ່າຢູ່ໃນໃຈນະ? ບໍ່ມີ ບໍ່ມີເລີຍແມ່ນບໍ່? ຢູ່ໃນໃຈສະເໝີ ແບບໂສດ ແບບຕິ່ງໆເລີຍເນາະ. ໂສດ ຢ້ານວ່າມີແລ້ວຍັງບໍ່ເປີດເຜີຍຫັ້ນນະ ແບບວ່າ ຢ້ານວ່າ ບໍ່ມີດອກ ບໍ່ມີແມ່ນບໍ່? ແບບວ່າປົກປິດມ້ຽນຫັ້ນນະ. ຍັງບໍ່ຈະໄຂຄວາມລັບ ບໍ່ມີ ຄືວ່າບໍ່ມີນະ. ສະແດງວ່າຄືວ່າອິງຕິ່ງເລີຍເນາະ. ກ່ອນເຄີຍມີ ແຕ່ຕອນນີ້ບໍ່ມີ ຕອນນີ້ຮະ. ເມື່ອກ່ອນກໍເຄີຍຄຸຍຢູ່ກັບຄົນດອກຄົນໄທ ຄົນລາວກໍມີຢູ່ ແຕ່ວ່າເລີກໝົດແລ້ວນະ. ເປັນແນວໃດບັດນີ້ ຈັ່ງວ່າເລີກ? ເລີກແລ້ວ. ເປັນແນວໃດວ່າຄືເລີກ? ເຂົາຂີ້ຕົວະຫຼາຍໂພດກໍເລີຍເລີກ ບໍ່ຢາກຄຸຍ. ຍັງບໍ່ພໍ້ຄົນທີ່ຖືກໃຈ. ເຂົາຕົວະ ຄືວ່າມີລູກມີເມຍແຫຼະ ເຮົາຄຸຍໄປ ເຂົາກໍວ່າມີລູກມີເມຍ ເຮົາກໍຢ່າເນາະ. ບໍ່ຈັກ. ແຕ່ວ່າຄວາມຈິງລະມີລູກມີເມຍ ຫາກແຕ່ວ່າມາຕົວະວ່າບໍ່ມີເມຍ. ໂອ້ ເອົາ ຄວາມຈິງມີເມຍ ມາຕົວະວ່າມີເມຍ. ບໍ່ມີ ຄືວ່າບໍ່ມີຫັ້ນນະ ເວົ້າຕົງໆພຸ້ນນະ ວ່າບໍ່ຕ້ອງຕົວະ. ໂອ້ ຄືເຊັ່ນ ຄືຄົນໄທ ຄັນມີລູກມີເມຍມາຕົວະວ່າບໍ່ມີ ເຮົາກໍບໍ່ຄຸຍໄດ້ນັ້ນແຫຼະ. ໂອ້ ສະແດງວ່າປິດເລີຍເນາະ. ຈິງເນາະ.